Welcome back to my channel again. Alright, today we continue to explain about noun again, as I said you before yesterday ເນາະ. ສະບາຍດີນະ, ມື້ນີ້ເຮົາຈະກັບຄືນມາເຂົ້າສູ່ເຈາະປະເດັນເລື່ອງຄຳນາມເນາະ ວ່າການໃຊ້ຄຳນາມຈະໃຊ້ລັກສະນະແບບໃດໃຫ້ຖືກຕ້ອງໃນການສ້າງປະໂຫຍກບໍ ຫຼືວ່າເຮົາຈະຮູ້ວ່າມັນເປັນນາມນັບໄດ້ ຫຼື ນາມນັບບໍ່ໄດ້ ມັນເປັນຈັ່ງໃດກັນ ມັນແຕກຕ່າງກັນແນວໃດ? ເຮົາມາເບິ່ງເລີຍ ກໍຄືນາມນັບໄດ້ໃນພາສາອັງກິດຈະບອກວ່າ countable noun ເນາະ ແລະ uncountable noun ຄືນາມນັບບໍ່ໄດ້. ບັດນີ້ເຮົາມາຕົວຢ່າງໃນນີ້ກໍຄື profession profession ອາຊີບເນາະ ອາຊີບ ເຊັ່ນວ່າ a student, a student ກໍເປັນຄົນແມ່ນບໍ່? ເພາະວ່ານັກຮຽນ. ສະນັ້ນນັກຮຽນເຮົາສາມາດນັບໄດ້ເນາະ, ນັກຮຽນເປັນຄົນ ມັນບໍ່ແມ່ນຂອງແຫຼວ ມັນບໍ່ແມ່ນນ້ຳຊີ້ ເຮົາກໍສາມາດນັບໄດ້. ແລະ a teacher, a doctor, a policeman, a plumber ເນາະ a plumber ເຫຼົ່ານີ້ເປັນຕົ້ນ. ບັດນີ້ເຮົາມາເບິ່ງລັກສະນະການສ້າງໃນປະໂຫຍກ ຫຼືວ່າ make the sentences ເນາະ ແລະ ການເອົາຄຳນາມເຫຼົ່ານີ້ມາສ້າງໃນປະໂຫຍກ ເຊັ່ນ number one, I am a student ຄືຂ້ອຍເປັນນັກຮຽນຄົນຄົນໜຶ່ງເນາະ. ສະນັ້ນເຮົາສາມາດນັບໄດ້ ເຊັ່ນວ່າ we are students ພວກເຮົາເປັນນັກຮຽນ. ອັນນີ້ໃຊ້ເປັນຈຳນວນຫຼາຍ ແຕ່ວ່າຕົວນີ້ໃຊ້ລັກສະນະເປັນຈຳນວນໜ້ອຍ. ແລະ number two, he is teacher ຕົວນີ້ເປັນຈຳນວນໜ້ອຍນະ ນັບໄດ້ ອາຈານກໍນັບໄດ້ ອາຈານໜຶ່ງຄົນ ອາຈານສອງຄົນ ແບບນີ້. I want to see a doctor ຕົວນີ້ກໍຄືກັນເນາະ ເຮົາສາມາດນັບໄດ້ ທ່ານໝໍໜຶ່ງຄົນ ຜູ້ໃສ່ແວ່ນ ຫຼື ບໍ່ໃສ່ແວ່ນ ໜ້າສ່ຳໃດ ອັນນີ້ກໍເລື່ອງຂອງທ່ານໝໍເນາະ ຂ້າພະເຈົ້າບໍ່ກ່ຽວ. ບັດນີ້ມາເບິ່ງໂຕ uncountable noun ສ່ວນໃຫຍ່ແລ້ວຈະເປັນຂອງແຫຼວ ເຊັ່ນທີ່ຂ້າພະເຈົ້າໄດ້ເວົ້າເມື່ອກີ້ເນາະ ເຊັ່ນວ່າ drinks ເຄື່ອງດື່ມກໍແມ່ນຂອງແຫຼວແມ່ນບໍ່? ເຄື່ອງດື່ມຢູ່ໃສບໍ່ແມ່ນຂອງແຫຼວ ຫຼືວ່ານ້ຳກ້ອນຫັ້ນຫວາ ແລ້ວແຕ່ມັນເນາະ. ບັດນີ້ number one ເຮົາມາເບິ່ງ water, water, water ອອກສຽງຈັ່ງໃດກໍໄດ້ເນາະ ຄະແນນແຕ່ເຂົາເຈົ້າເຂົ້າໃຈ. ແລ້ວກໍ number two ແມ່ນ tea, soda, lemonade, fruit shake ເຫຼົ່ານີ້ເປັນຕົ້ນແມ່ນນາມນັບບໍ່ໄດ້ທັງນັ້ນເນາະ. ໃນກໍລະນີທີ່ເຮົາຢາກນັບໄດ້ ເຮົາຈະເຮັດຈັ່ງໃດ? ເຮົາມາເບິ່ງໂຕທີ່ຄຳວ່າ note ໃນທີ່ເນາະ. If we want to count an uncountable noun, we have to use these noun to help. A cup, a bottle ແບບນີ້ເນາະ. ກໍຄືຖ້າຫາກວ່າເຮົາຕ້ອງການທີ່ຈະນັບນາມນັບບໍ່ໄດ້ ເຮົາສາມາດໃຊ້ຄຳນາມເຫຼົ່ານີ້ເປັນໂຕມາຊ່ວຍເນາະ. ເຊັ່ນ ການສ້າງໃນປະໂຫຍກ Can I have a cup of tea, please? ຂ້ອຍຂໍນ້ຳຊາໜຶ່ງຈອກໄດ້ບໍ່? ເຫັນບໍ່? ໜຶ່ງຈອກໄດ້ບໍ່? ສະນັ້ນເຮົາເອົາ cup ມາໃສ່ເນາະ. ຄັນວ່າສອງຈອກກໍ two cups of tea ເນາະ. ແລະ number two ແມ່ນ Do you have a bottle of water? ເຈົ້າມີນ້ຳຕຸກໜຶ່ງບໍ່? ຄັນວ່າເຮົາຖາມເຈົ້າມີນ້ຳ 10 ຕຸກ ເຮົາຊິວ່າແນວໃດ? ກໍຄືເຮົາຕ້ອງວ່າ Do you have 10 bottles ຕື່ມ s ໃສ່ມາເນາະ of water. ດຽວເຮົາຈະໄປສອນອັນເພີ່ມເຕີມສຳລັບການນຳໃຊ້ singular ແລະ plural ມື້ອື່ນເນາະ. ສຳລັບ milk ເຮົາສັງເກດບໍ່ ເປັນຫຍັງຄືບໍ່ໃສ່ a milk ແບບນີ້? ເພາະວ່າ milk ເປັນນາມນັບບໍ່ໄດ້ ນົມເປັນນາມນັບບໍ່ໄດ້. If you have any questions, comment below and I will answer everything.